ສະບາຍດີພີ່ໆນ້ອງໆ ທ່ານຜູ້ຊົມທັງຫຼາຍເນາະ FC ພາຍໃນ ຫຼື ຕ່າງປະເທດ. ມື້ນີ້ອີກເປັນມື້ໜຶ່ງເນາະ ທີ່ວ່າເປັນຕອນບ່າຍໆເນາະ ປະມານລະ 3 ໂມງ ປະມານບ່າຍ 3 ໂມງເນາະ. ພໍ່ບ້ານບ່າວເລາະລະຊິໄດ້ພາທ່ານຜູ້ຊົມເນາະ ໄປເກັບພາບບັນຍາກາດພູຜາປ່າໄມ້. ຝົນກໍຄືວ່າບໍ່ຕົກປານໃດແລ້ວເນາະ ລະຊິພາທ່ານຜູ້ຊົມໄປເກັບພາບຕ່າງໆນະ ໄປເກັບພາບໄປຕາມເສັ້ນທາງເນາະ ເລກທີ 12 ເນາະ ແຕ່ທ່າແຂກເນາະ ໄປຫາມະຫາໄຊ. ແຕ່ວ່າທາງພໍ່ບ້ານບ່າວເລາະແລ້ວລະ ຊິໄປຮອດໃສລະ ເກັບພາບໄປຕາມເສັ້ນທາງເລີຍເນາະ ຖ່າຍທຳເອົາພູຜາປ່າໄມ້ ໃຫ້ທ່ານຜູ້ຊົມໄດ້ຮູ້ໄດ້ເຫັນ ຜູ້ບໍ່ມີໂອກາດໄດ້ມາເນາະ ໄດ້ມາທ່ຽວມາຊົມ. ອັນນີ້ລະຄືມັນຮອດຈຸດອັນນີ້ເດີ ຫຼັກ 13 ເນາະ ຈາກທ່າແຂກອອກມາຮອດຫຼັກ 13 ຮອດຫຼັກ 13 ຍັງບໍ່ໄດ້ຮອດອັນເດີ ຂົວຊຽງລຽບເດີ ປ່າໄມ້ເປັນນີ້ລະ ເປັນສົວນງົດງາມ ນ້ຳໃສໄຟສະຫວ່າງ ເພິ່ນວ່າ ຫົນທາງກໍດີ ບໍ່ດີແຕ່ວ່າມັນເປັນຂຸມເນາະ ທ່ານຜູ້ຊົມ. ຕາມພໍ່ບ້ານບ່າວເລາະໄປເລີຍເດີ ໄປເກັບພາບບັນຍາກາດໃຫ້ຮູ້ໃຫ້ເຫັນ. ແຕ່ລະມື້ລະເພິ່ນຢູ່ບໍ່ໄດ້ແລ້ວເນາະ ບໍ່ໄປໄກກໍໄປໃກ້ ບໍ່ໄປໃກ້ກໍໄປໄກ. ແຕ່ຂໍອະນຸຍາດນຳທ່ານຜູ້ຊົມ ພາບບັນຍາກາດນີ້ກໍບໍ່ຄ່ອຍງາມປານໃດເນາະ ເພາະວ່າອັນນີ້ລະ ອຸປະກອນນີ້ລະ ຂອງພໍ່ບ້ານບ່າວເລາະນີ້ລະ ມັນລາຄາມັນບໍ່ສູງເນາະ ບໍ່ມີເງິນຊື້ ມັນລະ ອັນນັ້ນ ການສັ່ນກໍບໍ່ໄດ້ ການລົມກໍບໍ່ໄດ້ ທ່ານຜູ້ຊົມເອີຍ ຫາກຢາກເຮັດຢາກໄປ. ຢູ່ເຮືອນຢູ່ບ້ານລະ ນານຮຸ່ງນານຄ່ຳເນາະ ເລີຍໄປຫາເກັບພາບບັນຍາກາດພູຜາປ່າໄມ້ ໃຫ້ທ່ານຜູ້ຊົມໄດ້ຮູ້ໄດ້ເຫັນ. ໂອ້ ມາຕະນາງເພິ່ນນະ. ອັນນີ້ລະມັນຮອດຈຸດນັ້ນເດີ ທາງເຂົ້າຖ້ຳເນາະ ທາງເຂົ້າຖ້ຳຊຽງລຽບ. ໄປກໍໄປກາຍມາກາຍເດີທ່ານຜູ້ຊົມເດີ. ມັນມີຕົ້ນໄມ້ ໂອ້ຍ ເປັນຕາອອນຊອນເນາະ ຕົ້ນໄມ້ເນາະ ທ່ານຜູ້ຊົມເນາະ. ເປັນຕາ ມີແຕ່ຕົ້ນໄມ້ ໄມ້ນັ້ນເດີທ່ານຜູ້ຊົມເດີ ໄມ້ແຄນ ໄມ້ແຄນກັບໄມ້ຍາງ. ອັນຢູ່ຝັ່ງປະເທດເພື່ອນບ້ານແລ້ວເພິ່ນກໍວ່າໄມ້ກະທຽມເນາະ. ເດ ມັນເປັນຕົ້ນແບບນີ້ລະ ນີ້ສອງຕົ້ນນີ້ແມ່ນໝົດ. ຢູ່ຄົນລາວເຮົາຮ້ອງວ່າໄມ້ແຄນ ຢູ່ປະເທດເພື່ອນບ້ານເພິ່ນກໍວ່າຕົ້ນນາງກະທຽມເນາະ. ຮ້ອງຕ່າງກັນທ່ານຜູ້ຊົມ. ອັນນີ້ຈະຢູ່ກັບຕົວທາງເຂົ້າຖ້ຳຊຽງລຽບເດີ. ທາງທ່ານພໍ່ບ້ານພາເລາະນີ້ກໍອາດຈະບໍ່ໄດ້ເຂົ້າ ເພາະວ່າມາຄົນດຽວ ຄິດຢ້ານເນາະ ຄິດກົວ ໄດ້ແຕ່ເກັບພາບລອບໆທາງຂ້າງມັນ. ໂອກາດໜ້າຈັ່ງຊິຖືຊວນໝູ່ມານຳ ແລ້ວກໍຖືໂຄມ ຖືແສງສະຫວ່າງມາເນາະ. ນີ້ລະ ມັນກໍລອບໆຕີນພູຕີນຜານີ້ລະ. ຕາມຄວາມບອກເລົ່າຂອງເຖົ້າແກ່ບູຮານເພິ່ນ ມັນກໍມີຕຳນານຢູ່ເນາະ. ອັນຊຽງລຽບນີ້ ຊຽງລຽບນັ້ນແຫຼະ ເພິ່ນວ່າແນວນີ້ໄດ໋ ຊຽງລຽບມາຕຳນານເນາະ. ເພາະວ່າຊຽງອັນນັ້ນລະຊື່ຊຽງ ແລ້ວເພິ່ນຕາມຫານາງແອ່ນ ນາງແອ່ນລະຖືວ່າຢູ່ຖ້ຳນາງແອ່ນຫັ້ນ ນາງແອ່ນນະ ລະນັດພົບດຽວຫັ້ນລະ ເປັນຊູ້ສາວກັນນີ້ເນາະ ແຕ່ຄາວສະໄໝແຕ່ກີ້ມັກຮັກກັນນັ້ນລະ. ລະຊຽງອັນນັ້ນລະຄິດຮອດເຈົ້າເຖິງຫຼາຍແລ້ວລະ ແລ້ວກໍຕາມຫານາງແອ່ນຫັ້ນ ມາຮອດຊຽງລຽບນີ້ ແຕ່ຈັກຊິໄປທາງໃດ ເລາະລຽບໄປລຽບມາ ລຽບໄປລຽບມາຢູ່ ພຸ້ນລະ ມັນມີຕຳນານມາຕັ້ງແຕ່ຫ້ວຍນາງລີ້ ຫ້ວຍນາງລີ້ນັ້ນກະອັນນີ້ລະ ນາງຢູ່ຖ້ຳແອ່ນນີ້ລະ ນາງແອ່ນ ນາງແອ່ນນັ້ນລະ ຢູ່ຫັ້ນເພິ່ນກະລີ້ຜູ້ບ່າວຜູ້ສາວດຽວຫັ້ນແຫຼະ ຕາມດຽວມາເລາະມານີ້ລະ ຈັ່ງວ່າມີຕຳນານຢູ່ ເພິ່ນຮ້ອງວ່າຊຽງລຽບ ຊຽງລຽບມາ. ມັນເປັນສາຍສະລິງ ອັນນີ້ມັນນ້ຳໂດນ ອັນນີ້ມັນນ້ຳຊຽງລຽບ ຂຶ້ນໃກ້ຈະອັນນັ້ນເນາະ ຊິອອກຝັ່ງແລ້ວເນາະ ທ່ານຜູ້ຊົມເນາະ. ອັນນີ້ນະ ມັນເປັນຄືປ້າຍເພິ່ນເດີ ປ້າຍເຂົ້າທ່າຝຣັ່ງ ທ່າຝຣັ່ງວັງສີຄາມເນາະ. ແຕ່ດຽວນີ້ກະຍັງເຂົ້າໄດ້ຢູ່ທ່ານຜູ້ຊົມ ນ້ຳແກ້ງຍັງບໍ່ໄດ້ຂຶ້ນເນາະ. ດຽວຈັກໜ້ອຍກະຝົນຕົກອີກຈັກ 3-4 ມື້ແລ້ວກະມັນກະຖ້ວມທາງ ເພິ່ນກະອາດຈະໄປບໍ່ໄດ້ເນາະ. ອັນນີ້ລະແມ່ນຈຸດນັ້ນເດີ ທາງເຂົ້າທ່າຝຣັ່ງເດີ ທ່າຝຣັ່ງ ແລ້ວກໍໄປທາງພຸ້ນລະ ຫາດເນາະ ຍາມເດືອນ 5 ສົງການ ແລ້ວເພິ່ນລົງໄປຫຼິ້ນນ້ຳຫາດຢູ່ຫາດທ່າບັນທອກ ທ່າບັນທອກ. ອັນນີ້ລະທາງເຂົ້າທ່າຝຣັ່ງ ດຽວນີ້ຍັງເຂົ້າໄດ້ຢູ່ທ່ານຜູ້ຊົມ ຍັງເຂົ້າໄດ້ຢູ່. ອີກຈັກ 10 ເດືອນ ທ່ານຜູ້ຊົມເນາະ ເຫຼືອອີກຈັກປະມານເດືອນໜຶ່ງເນາະ ເດືອນໜຶ່ງກໍອາດຈະເຂົ້າບໍ່ໄດ້ ທ່ານຜູ້ຊົມເອີຍ. ດຽວຄືຜາແນວນັ້ນລະ ມັນຊິລຸ່ມລົງມາທາງນີ້ລະ ມັນຈະເປັນທ່າຝຣັ່ງເດີທ່ານຜູ້ຊົມເດີ.